າຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ພີ່ນ້ອງລາວສອງຝັ່ງໄທລາວເນາະ FC ທັງຫຼາຍເນາະ. ມາພົບພໍ້ກັບຊ່ອງນັດບ່າວອຸດົມໄຊຕາມເຄີຍພີ່ນ້ອງເນາະ. ມື້ນີ້ກໍນັດບ່າວອຸດົມໄຊກໍຊິມາພໍ້ບັນຍາກາດໃນການກະກຽມຕຳເຂົ້າປະປາເນາະ ຂອງຊາວເຜົ່າມົ້ງເນາະ ກໍຄືທີ່ນັດບ່າວອຸດົມໄຊໄດ້ປະຈຳນັ້ນເນາະ ພີ່ນ້ອງເນາະ. ກໍດຽວນີ້ເຮົາມາພໍ້ເບິ່ງວ່າຜູ້ສາວມົ້ງຈະພາທ່ານຜູ້ຊົມໄປຢ້ຽມຊົມວ່າສາວມົ້ງຄົນນີ້ງາມອີ່ຫຼີ ບໍ່ຜິດຫວັງແນ່ນອນ FC ເນາະ. ຕິດຕາມໄປພ້ອມກັນເດີວ່າເພິ່ນນຸ່ງເຄື່ອງແບບໃດນັ້ນ. ເບິ່ງຊຸດຂອງເພິ່ນ ເພິ່ນກະກຽມໄວ້ເພື່ອຈະຫຼິ້ນບຸນປີໃໝ່ ເຂົາເອີ້ນປີໃໝ່ເນາະ ບຸນກິນຈຽງ. ໄປພີ່ນ້ອງເນາະ ກະບໍ່ເວົ້າຍາວ ພາພີ່ນ້ອງໄປພ້ອມໆກັນພີ່ນ້ອງເນາະ ໄປ. ຕະຫຼາດພີ່ນ້ອງ ມາພໍ້ແລ້ວພີ່ນ້ອງເນາະ. ອີອໍເປ ນີ້ພີ່ນ້ອງ ງາມບໍ່ລະພີ່ນ້ອງ? ທັກທາຍສະບາຍດີ ສະບາຍດີ. ເຈົ້າ ສະບາຍດີ. ຍາຢອງ ຍໍຊະມໍ. ອໍ ຮັບປາກພາສາມົ້ງເຮົາໄດ້ບໍ່ລະ? ທັກທາຍສະບາຍດີວ່າປີໃໝ່ນະ ມານີ້. ຍໍຊະມໍ. ກູລົງໄປຮູການໂຊເສັງວ່ານະເຢາະ. ແຕ່ຊິນອງກູກໍວ່ານະຢູ່ເຢາະ ໜຶ່ງອະຊະ. ແຕ່ຊິນອງເຈກູຍໍດອນດາລູຊໍ ຈົງຊົວ ລະເຢາະເຈລູຊໍ ພາງາມນີ້ດານະ. ເຈລໍລໍ ແຕ່ຊິນອງເຈເປກູເຢາະເຈ ຢອມບ້ານນອກເປລູເຊເປເຈົ້າ ລະເທນະເຢາະ. ເຈກູຊົວຊິນເດລີ ອີອອກນ້ອງຊະນອລະຊື້ ເຈເປອະນອກເປລູເຊເປເຈົ້າ ເຊເຊນະນອນະເຢາະ. ໂອເຄ ສະບາຍດີ. ນ້ອງເອງມີຊື່ວ່ານາງກາຍົວເນາະ. ດຽວນີ້ປັດຈຸບັນນີ້ກໍອາໄສຢູ່ບ້ານຜາງາມ. ດຽວນີ້ ຫຼືວ່າເວລາຊິມາຮອດນີ້ ເພາະວ່າເຮົາຊິຈັດງານ ຫຼືວ່າບຸນກິນຈຽງຂອງເຮົາເນາະ. ຖ້າວ່າໝູ່ເພື່ອນຜູ້ໃດທີ່ວ່າງ ຫຼືວ່າສົນໃຈຢາກມາຫຼິ້ນກໍມາຫຼິ້ນໄດ້ເດີ. ເຈົ້າ ເຈົ້າ ດຽວນີ້ຖືວ່າໂອກາດນີ້ເນາະ ໂອກາດນີ້ທີ່ວ່າເຮົາກຳລັງຈະທຳການກະກຽມແມ່ນບໍ່? ແມ່ນ. ໂອເຄ ນີ້ພີ່ນ້ອງ ເອົາລະພີ່ນ້ອງເນາະ ກະ ສະບາຍດີ ສະບາຍດີເດີພີ່ນ້ອງ ສະບາຍດີທຸກຄົນ ສະບາຍດີ. ໂດຍ ສະບາຍດີ ສະບາຍດີ. ມື້ນີ້ຖືວ່ານັດບ່າວອຸດົມໄຊຈະມີໂອກາດທີ່ວ່າແບບເພື່ອໃຫ້ FC ເຮົາທັງຫຼາຍເນາະ ພາຍໃນ ແລະ ຕ່າງປະເທດເນາະ ທຸກໆຄົນນະເນາະ ທີ່ວ່າຕິດຕາມນັດບ່າວອຸດົມໄຊໄດ້ມາຕະຫຼອດ ພີ່ນ້ອງ ກໍຄື ອັນນີ້ກໍຄືນ້ອງກາຍົວເພິ່ນເນາະ ເພິ່ນກໍສັງກັດຢູ່ບ້ານຜາງາມ ທີ່ນັດບ່າວອຸດົມໄຊອາໄສຢູ່ນີ້ແຫຼະເນາະ ຢູ່ນຳເພິ່ນນັ້ນແຫຼະ ແຕ່ວ່າເພິ່ນບໍ່ໄດ້ຢູ່ບ້ານ ເພິ່ນຢູ່ ສ່ວນຫຼາຍຈະບໍ່ໄດ້ຢູ່ບ້ານ ແຕ່ວ່າຈະໄປເຮັດວຽກແລ້ວ ດຽວນີ້ກໍມາຢູ່ບ້ານແລ້ວ. ອໍ ດຽວນີ້ຖືວ່າຍາມບຸນຍາມຈຽງນະ ເຮົາຕ້ອງໄດ້ມາຮອດເຮືອນຮອດຊານໝົດທຸກຄົນແມ່ນບໍ່ລະ? ແມ່ນ. ໂອ້ຍ ອັນນີ້ແຫຼະພີ່ນ້ອງ ເພາະວ່າແມ່ນຮີດຄອງປະເພນີຂອງຊົນເຜົ່າມົ້ງລະເຮົາ. ແມ່ນ ແມ່ນ ໂອ້ ເນາະ ເພາະວ່າທຸກໆຄົນເນາະ ຕ້ອງຈະໄດ້ມາເນາະ ຖ້າວ່າເປັນລູກເປັນເຕົ້າຢູ່ໄກຢູ່ໄກ ຢູ່ປະເທດໃດກໍຢ່າ ຕ້ອງໃຫ້ມາເນາະ. ແມ່ນ ຕ້ອງໃຫ້ມາ ກິນເຂົ້າຮ່ວມປາ. ແມ່ນ. ໂອ້ຍ ອັນນີ້ແຫຼະພີ່ນ້ອງ ອັນນີ້ກໍຄືຮີດຄອງປະເພນີອັນດີງາມຂອງຊາວເຜົ່າມົ້ງເຮົາເດີພີ່ນ້ອງເດີ. ແຕ່ວ່ານັດບ່າວອຸດົມໄຊກໍຄັ້ງແລກຄັ້ງທຳອິດທີ່ມາສຳຜັດກັບນ້ອງເພິ່ນ ໂອ້ ເພື່ອດີໃຈ ງາມນີ້ນ້ອງ. ກໍບໍ່ໄດ້ງາມເນາະ ແຕ່ວ່າມີສະເໜ່ວ່າ ເນາະ. ຫຼັງຈາກນີ້ເນາະ ພີ່ນ້ອງເນາະ ກໍເພິ່ນຖາມເພິ່ນວ່າ ໂອ້ ເພິ່ນນະອາຍຸຈັກປີເນາະ ວ່ານະ ຄືວ່າງາມອີ່ຫຼີປານນີ້ເນາະ ພີ່ນ້ອງ. ໂດຍ ດຽວນີ້ກໍອາຍຸປະມານ 20 ປີນີ້ແລ້ວເນາະ. ໂອ້ ກໍຫຼາຍປີຢູ່ແລ້ວເດີ. ໂອ້ ບໍ່ຫຼາຍພີ່ນ້ອງເນາະ 20 ປີກຳລັງເອາະໆຢູ່ພີ່ນ້ອງເນາະ. ກໍເພິ່ນກໍຮຽນຈົບ ມ.7 ແລ້ວແມ່ນບໍ່? ແມ່ນ. ຈົບ ມ.7 ແລ້ວເພິ່ນກໍໄປຕໍ່ວຽກເນາະ ຢູ່ທີ່ ໂດຍ ນະຄອນຫຼວງວຽງຈັນເນາະ ກໍຄືນະຄອນຫຼວງຂອງປະເທດ ສປປ ລາວເນາະ ພີ່ນ້ອງເນາະ. ດຽວນີ້ນີ້ ແມ່ນ ນ້ອງຊິພາອ້າຍໄປຢ້ຽມຊົມໃນການ ໃນການຕຳເຂົ້າປະປາ ໂອ້ ຂອງເຮົານີ້ເອງ ຕຳເຂົ້າປະປາເນາະ ເຮົາຈະໄດ້ໜຶ້ງແມ່ນບໍ່? ແມ່ນ. ເລື່ອງເຂົ້າທີ່ເຮົາຕຳປະປານີ້ ເຮົາເອົາເຂົ້າຊະນິດເມັດຂາວ ຫຼືວ່າເມັດແນວໃດ? ເມັດດຳ ຫຼືວ່າເມັດ ເອົາເມັດຂາວກໍໄດ້ ເມັດດຳກໍໄດ້. ໂອ້ ຕາມທີ່ ພີ່ນ້ອງ ຕາມໃຈທີ່ເຮົາຈະຕຳ. ແມ່ນ ຈະແມ່ນເຂົ້າກ່ຳນີ້ບໍ່ລະ? ແມ່ນ. ໂອ້ ແມ່ນແລ້ວ ພີ່ນ້ອງ ອັນນີ້ເນາະພີ່ນ້ອງ ອັນນີ້ຖືວ່າແມ່ນມື້ດີ ມື້ສັນວັນດີ ມື້ນີ້ແມ່ນມື້ທີ່ເຮົາກະກຽມພີ່ນ້ອງ ຈະມາແບບກະກຽມທຸກສິ່ງທຸກຢ່າງເນາະ ຕ່າງຄົນກໍຕ່າງນຸ່ງເຄື່ອງນຸ່ງຂອງເນາະ ງາມເນາະ ເບິ່ງເປັນຕາແພງນີ້ພີ່ນ້ອງ. ຂະໜາດນັດບ່າວອຸດົມໄຊນີ້ກັບໄປເຮືອນນີ້ຍັງຄິດຮອດເດ້ພີ່ນ້ອງ. ໄປຮອດກາງທາງຢ່າລືມເດີ ມາແວ່ທາງ ບ້ານຜາງາມ ເມືອງຮຸນ ແຂວງອຸດົມໄຊເຮົາເນາະ. ຖືວ່າຄັ້ງແລກຄັ້ງທຳອິດທີ່ມາເອົານາງເອກມາພໍ້ໃຫ້ທ່ານຜູ້ຊົມໄດ້ພໍ້ໃນນາງເອກປະຈຳຊ່ອງຂອງນັດບ່າວອຸດົມໄຊເດີພີ່ນ້ອງເນາະ. ຄົນແລກຄົນທຳອິດທີ່ວ່າມາພໍ້ແລ້ວແມ່ນນະ. ເທື່ອໜ້າຊິພາ ຖ້າວ່າທ່ານຜູ້ຊົມຕິດຕາມຕະຫຼອດໃຫ້ຫຼາຍຂຶ້ນ ໂອ້ ສະແດງວ່າແນ່ນອນຊິພາເພິ່ນເປັນນາງເອກແນ່ນອນປະຈຳຊ່ອງເຮົາເນາະ. ດຽວນີ້ເຮົາຈະພາທ່ານຜູ້ຊົມໄປຢ້ຽມຊົມໃນການໜຶ້ງເຂົ້າກຳເນາະ ເພື່ອຕຳເຂົ້າປະປາເນາະ ພີ່ນ້ອງເນາະ. ຫຼັງຈາກນັ້ນເພິ່ນຈະຕຳແລ້ວເພິ່ນຈະໄປຫໍ່ ເປັນແນວໃດນັ້ນເຮົາໄປຕິດຕາມພ້ອມໆກັນພີ່ນ້ອງເນາະ. ກະມື້ນີ້ກໍມື້ວັນທີ ມື້ນີ້ວັນທີ 21 ເນາະ 21 ມື້ອື່ນກໍວັນທີ 22 21 22 ພີ່ນ້ອງ ກໍຄືເດືອນດັບເນາະ. ເດືອນດັບນີ້ເຂົາຈະລືໄກ່ເນາະ ແລ້ວມື້ອື່ນເປັນແນວໃດກໍມາພໍ້ກັນຕື່ມເນາະ. ສຳລັບມື້ນີ້ກໍຄືຕຳເຂົ້າປະປາກັບນ້ອງສາວກະຍົວເນາະ ພີ່ນ້ອງເນາະ ກະໂຊວາ ພີ່ນ້ອງນະ. ໄປ ບັດນີ້ເຮົາມາຕິດຕາມພ້ອມໆກັນເດີພີ່ນ້ອງ. ໄປບັດນີ້ ໄປເລີຍ ຫຍັບມາເລີຍ ໄປ ໄປເລີຍບັດນີ້ ໄປພີ່ນ້ອງ ໄປເບິ່ງເພິ່ນ. ໂອ້ ເບິ່ງເດີພີ່ນ້ອງ ນີ້ ອັນນີ້ແມ່ນ ຊິແມ່ນບໍ່ລະ? ແມ່ນຊັ້ນນີ້ ໂອ້ ສຸກແລ້ວບໍ່ລະ? ສຸກແລ້ວ ເປັນຕາແຊບອີ່ຫຼີເນາະ ແຊບເດີພີ່ນ້ອງ. ປາດໂທ້ ເຂົ້າປະປາຂອງນາງກະຍົວເພິ່ນນີ້ ແຊບພີ່ນ້ອງ. ຫຼັງຈາກທີ່ເຮົາໜຶ້ງແລ້ວເອົາມາແລ້ວ ເຮົາຈະປົງໆ ແລ້ວເຮົາຫວີບໍ່ ຫຼືວ່າປົງແລ້ວເອົາໃສ່ຢູ່ໃນໂຕອັນເຮົາຕີຫັ້ນເລີຍ? ເວລາທີ່ເຮົາໜຶ້ງແລ້ວ ເຮົາເອົາໄປຕຳເລີຍ ເພາະວ່າຕຳຕອນທີ່ກຳລັງຮ້ອນນີ້ມັນຈະອ່ອນດີ ເນາະ. ໂອ້ ເຮົາບໍ່ໄດ້ຫວີ ບໍ່ໄດ້ເອົາອອກຫຍັງເລີຍ ເນາະ. ເອົາ ດຽວນີ້ວ່າ ຖືວ່າເຮົາຍົກໆ ແລ້ວໄປຖອກໃສ່ບ່ອນທີ່ເຮົາຕຳເລີຍແມ່ນບໍ່? ແມ່ນ ໂອ້ຍ ອ່ອນດີ ເນາະພີ່ນ້ອງ ມັນກຳລັງຮ້ອນຢູ່ ນີ້ພີ່ນ້ອງ ອັນນີ້ແຫຼະພີ່ນ້ອງ ທີ່ພີ່ນ້ອງຈະເອົານຳມາຝາກມາຕ້ອນໃຫ້ພີ່ນ້ອງໄດ້ຮູ້ໄດ້ເຫັນພ້ອມໆກັນພີ່ນ້ອງ. ໂອ້ ສຸດຍອດພີ່ນ້ອງ ໄປຕິດຕາມໄປພ້ອມໆກັນເນາະ. ໄປ ເອົາລະພີ່ນ້ອງເນາະ ກະມາຮອດມາຈອດມາເຖິງພີ່ນ້ອງ ກະດຽວນີ້ກະຊິແມ່ນແບບຕໍ່ໄປເນາະ ວິທີຕໍ່ໄປເນາະ ກໍຄືການແນະນຳໃຫ້ທ່ານຜູ້ຊົມໄດ້ເບິ່ງວ່າ ເຂົາຈະເອົາຫຍັງແດ່ຫໍ່ເຂົ້າປະປານັ້ນ. ໄປ ເຮົາເບິ່ງເນາະ. ພີ່ນ້ອງ ນີ້ແມ່ນບໍ່? ມານີ້ເລີຍເດີ ໂຕນີ້ມັນຈະແມ່ນໃບຕອງເນາະ ທີ່ເວລາທີ່ເຮົາຈະກະກຽມຈະຕຳເຂົ້າປະປາ ເຮົາຕ້ອງກຽມໃບຕອງອັນນີ້ກ່ອນ ຍົກເບິ່ງຂຶ້ນ ຕ້ອງກຽມໃບຕອງອັນນີ້ກ່ອນເນາະ ເພື່ອຈະໄດ້ຫໍ່ເຂົ້າປະປາຂອງເຮົາເດີ. ໃບຕອງໂຕນີ້ມີແຕ່ໃບງາມໆເທົ່ານັ້ນເນາະ. ໂອ້ ໄກບໍ່? ໄກບໍ່ທີ່ເຮົາຊິໄປເອົາອັນນີ້ມານະ? ໃບຕອງນີ້ເຮົາໄກບໍ່ ເຮົາໄປເອົານະ? ບໍ່ໄກ ບໍ່ໄກປານໃດ ເນາະ ເພາະວ່າເຮົາຢູ່ພູຢູ່ດອຍເນາະ ແມ່ນບໍ່? ຢູ່ພູຢູ່ດອຍ ຢູ່ຊົນນະບົດ ໂອ້ ງ່າຍເນາະພີ່ນ້ອງເນາະ ຢູ່ໃກ້ໆ. ແລ້ວເດີ ເຈົ້າ ດຽວນີ້ຫຼັງຈາກທີ່ເຮົາກຽມເຄື່ອງນີ້ມາແລ້ວ ເຮົາຈະຊົມໃນການຕີເລີຍເນາະ ຕີເຂົ້າປະປາເນາະ. ເລື່ອງການຕີເຂົ້າປະປານີ້ຈະມີຈັກຄົນ? ຈະມີສອງຄົນເທົ່ານັ້ນ ສອງຄົນເນາະ. ເວລາລົງນີ້ຕ້ອງລົງພ້ອມກັນ ຫຼືວ່າຕ່າງກັນ? ມີແຕ່ເວລາທີ່ເຮົາຕຳເອົາແຕ່ສອງຄົນເທົ່ານັ້ນ ແຕ່ວ່າຈະເອົາຫຼາຍໆຄົນເພື່ອທີ່ເຮົາຈະໄດ້ປ່ຽນເວລາທີ່ເຮົາຕຳ. ໂອ້ ເພາະວ່າເວລາທີ່ເຮົາຕຳມັນຈະເມື່ອຍ. ແລ້ວຜູ້ຍິງເຮົາສາມາດຕຳໄດ້ບໍ່? ຕຳໄດ້ ໄດ້ນະ. ເຮົາລອງເນາະ ເຮົາຈະບໍ່ຄ່ອຍມີແຮງຕຳປານໃດ. ບໍ່ ເຮົາລອງນຳກັນບໍ່ເນາະ? ໄດ້ ໄປພີ່ນ້ອງ ຊິພານາງເອກໃໝ່ໆ ພີ່ນ້ອງ ທີ່ຝາກໃຫ້ FC ຕິດຕາມຫັ້ນ ຕຳເຂົ້າປະປາພີ່ນ້ອງເນາະ. ໄປພີ່ນ້ອງ. ແມ່ນ ຫຼັງຈາກທີ່ຕຳແລ້ວກໍທຳການເອົາອອກພີ່ນ້ອງເນາະ. ນີ້ພີ່ນ້ອງ ນີ້ພີ່ນ້ອງ ອັນນີ້ເປັນການຫໍ່ແມ່ນບໍ່? ເວລາທີ່ເຮົາຫໍ່ຕ້ອງເຮັດແບບນີ້ເດີ. ອໍ ອັນມີຄົນປັ້ນແລ້ວກໍມີຄົນຫໍ່ພ້ອມເນາະ ແມ່ນບໍ່? ໂດຍ ແມ່ນ. ອໍ ທາງນັ້ນປັ້ນເນາະ ທາງນີ້ຫໍ່ເນາະ. ໂອ້ ສຸດຍອດ ຍົກຂຶ້ນເບິ່ງດູ ຫໍ່ແລ້ວກໍຍົກຂຶ້ນເບິ່ງ ເອົາເບິ່ງເດີ ຍົກຂຶ້ນເດີ. ໂອ້ ສີມືອາຊີບພີ່ນ້ອງເອີຍ ນີ້ ແບບນີ້ເດີ. ໂອ້ ສຸດຍອດ ສຸດຍອດພີ່ນ້ອງເນາະ. ເອົາ ຍົກເຂົ້າເບິ່ງດູ ເຂົ້າ ຍົກເບິ່ງເຂົ້າກ່ອນ ເບິ່ງໜ້າຕາໃນການຕຳແລ້ວເນາະ ເປັນແບບນີ້ເນາະພີ່ນ້ອງເນາະ. ອ່ອນໆແມ່ນບໍ່? ແມ່ນ ໜຽວເນາະ ກິນບໍ່ແຄນຄໍ ບໍ່ຄ້າງຄໍ. ບໍ່. ດີເລີຍ. ໂອ້ ເນາະ. ໂອ້ ຊຸດມົ້ງນີ້ເວົ້າແທ້ວ່າ ວ່າງາມເດ້ພີ່ນ້ອງເດີ. ອອກເລີຍ ເອີ ທາງນັ້ນນະ ຕົກເດີ. ໂອ້ ຄັກສຸດພີ່ນ້ອງເອີຍ. ທັກທາຍສະບາຍດີ. ອັນນີ້ກໍຜູ້ສາວແມ່ນບໍ່? ແມ່ນ. ມີຜົວແລ້ວບໍ່? ບໍ່ມີ. ບໍ່ມີ. ໂອ້ຍ ສາວກຳລັງຂຶ້ນໃໝ່ເດີ ອັນນີ້ເອາະໆຢູ່ພີ່ນ້ອງ. ໃກ້ອີ່ແລ້ວແລ້ວບໍ່ລະ? ຍັງບໍ່ແລ້ວເທື່ອ. ອໍ ໂອ້ຍ. ນີ້ພີ່ນ້ອງ ຮອດເວລາຕຳເຂົ້າແລ້ວ ເພິ່ນກໍຈະໄດ້ເປັນແມ່ຍິງເນາະ ກໍຊິພາກັນປັ້ນເຂົ້າປັ້ນນ້ຳແບບນີ້ພີ່ນ້ອງ. ສະບາຍດີ ສະບາຍດີ. ອັນນີ້ກໍນາງກາເຊຍນີ້. ມາພໍ້ກັບນາງເອກເຮົາພີ່ນ້ອງເອີຍ ຢູ່ໃກ້ໆນີ້ແຫຼະ. ເອົາລະພີ່ນ້ອງ ຫຼັງຈາກທີ່ ອັນນີ້ກໍຄືບັນຍາກາດໃນການຕຳເຂົ້າປາປ່າເນາະພີ່ນ້ອງ. ຫຼັງຈາກທີ່ເຮົາຕຳເຂົ້າປາປ່າແລ້ວແລ້ວເນາະພີ່ນ້ອງເນາະ ກະຊິພາທ່ານຜູ້ຊົມໄປຢ້ຽມຊົມສຽງຄໍຈາກນາງເອກເຮົາຄົນໃໝ່ເຮົາພີ່ນ້ອງເນາະ ເປັນຈັ່ງໃດນັ້ນເຮົາກະຕິດຕາມໄປພ້ອມກັນເນາະພີ່ນ້ອງເນາະ. ນາງເອກນ້ຳເກີຍ ນ້ຳເກີຍເນາະ ນາງເກີຍ ນາງເກີຍເນາະພີ່ນ້ອງເນາະ. ພາສາມົ້ງເຂົາຈະເອີ້ນນາງເກີຍເນາະ ພາສາມົ້ງເຂົາຈະເອີ້ນວ່າ ໄປພີ່ນ້ອງ ຕິດຕາມສຽງຄໍເພິ່ນເດີພີ່ນ້ອງ. ສະບາຍດີ ຍອດຊົງ ມື້ນີ້ນ້ອງກາໂຍຊິມາຮ້ອງເພງໃຫ້ເຮົາທຸກຄົນໄດ້ຟັງໄປນຳກັນເນາະ. ເພງນີ້ຊື່ວ່າ ເພງນີ້ມີຊື່ວ່າ ຊີວິດໃໝ່ເນາະ. ປີໃໝ່ແມ່ນບໍ່? ປີໃໝ່ ຫຼືວ່າຊີວິດໃໝ່ກໍໄດ້. ໂອເຄ ອ້າວ ລອງ ເຊີນ. ໂອເຄ ເປັນແນວໃດກໍຟັງໄປນຳກັນເດີ. Lu neng chia đau pe mong lo so lau tia pe mong ơ nia chi kư ti je chong jong sia ta jo li cha du thi me ka nong kua jo jao pe si jo de tu chia su ua lia da da mo tia chi zo ye ta tau pe lu te chau ua ko pe lu neng chia jong mu li lu neng chia đau pe mong lo so lau tia pe mong ơ nia chi kư ti je chong jong sia ta jo li cha du thi me ka nong kua jo jao pe si jo de tu chia su ua lia da da mo tia chi zo ye pa tau pe lu te chau ua ko pe lu neng chia jong mu li. ຂອບໃຈ ຂອບໃຈເນາະພີ່ນ້ອງ. ເອົາລະພີ່ນ້ອງເນາະ ຫຼັງຈາກທີ່ນ້ອງເພິ່ນກໍໄດ້ຮ້ອງເພງໃຫ້ມັນກໍຈົບໄປ ອັນນີ້ກໍຄືວິຖີຊີວິດອີກໜຶ່ງເນາະ ມຸມທີ່ຢາກຝາກຊາວໂລກວ່າໄດ້ຮູ້ໄດ້ເຫັນວ່າ ຢາກຈະຝາກຊາວໂລກເຂົາໄດ້ຮູ້ໄດ້ເຫັນວ່າ ອັນນີ້ກໍຄືຊີວິດຈິງເນາະ ທີ່ເພິ່ນຢູ່ ເພິ່ນກໍໄດ້ຮ້ອງເພງເນາະ ກ່ຽວກັບຊີວິດແມ່ນບໍ່? ອັນນີ້ເມື່ອກີ້ ຕາມເມື່ອກີ້ນະ ໄດ້ຟັງວ່າ ຮ້ອງເພງເນາະ ເຮົາເປັນຄົນຈົນ ໂອ້ຍ ໂອ້ຍ ເປັນຄົນທຸກຊີ້ນະ ແມ່ນນະ ແມ່ນນະ ແມ່ນບໍ່? ກ່ຽວກັບອັນນີ້ແມ່ນບໍ່? ໂອ້ ອັນນີ້ກໍເດົາໄປເດົາມາກໍຄືຢາກຄືໜ້ອຍໜຶ່ງເນາະ. ອັນນີ້ແມ່ນລັກສະນະເຮົາບໍ່ຮູ້ ບໍ່ຄ່ອຍຮູ້ຫຼາຍພີ່ນ້ອງ ເລື່ອງພາສາເນາະ ກະຮູ້ໜ້ອຍໜຶ່ງ ຍໍຍົງແນ່ ຍົງຍໍ ອຸ້ຍ ບໍ່ແມ່ນເນາະ ຊໍ ຊໍຊົງ ສະບາຍດີ ສະບາຍດີເນາະ. ແຕ່ວ່າມື້ນີ້ໂອກາດດີວ່າແນວໃດ? ນ້ອງນໍຫົວຈົວຈົງ ນ້ອງນໍຫົວຈໍຍົງ ຫົວຈົວຈົງ ຫົວຈົວຍົງ ໂອເຄ ຖືວ່າໄດ້ໝາກ 10 ເດີພີ່ນ້ອງເນາະ. ກະດຽວນີ້ນີ້ຖືວ່າຜ່ານການດຳເນີນການກະກຽມເນາະ ການກິນ ແມ່ນຫຍັງ ກິນຈຽງເນາະ ໄປເຈົ້າເນາະ ກໍຄືພາສາມົ້ງເອີ້ນວ່າເນາະ ໄປເຈົ້າເນາະ. ກະມາຝາກມາຕ້ອນໃຫ້ບັນດາທ່ານໄດ້ຊົມ ກໍຖືວ່າຂໍຈົບໄດ້ສ່ຳນີ້ພີ່ນ້ອງເນາະ. ກະອັນນີ້ກໍຄືການກະກຽມຕຳເຂົ້າປາປ່າເນາະ ການກະກຽມເນາະ ໜຶ້ງເຂົ້າໜຶ້ງນ້ຳ ທີ່ວ່າຕຳເຂົ້າປາປ່າ ມີເຂົ້າກ່ຳເຂົ້າຂາວເນາະ ພ້ອມໆກັນ ແລ້ວເນາະ. ສຸດທ້າຍນີ້ ນັດບ່າວອຸດົມໄຊ ພ້ອມດ້ວຍນ້ອງ ນາງສາວ ເນາະ ກາຍົວວາ ອໍ ກາຍົວວາເນາະ ກະຊິລາທ່ານຜູ້ຊົມໄປກ່ອນພີ່ນ້ອງເນາະ. ໂອກາດໜ້າ ຫຼືວ່າມື້ອື່ນເນາະ ໂອກາດໜ້າຊະເນາະ ເວົ້າງ່າຍໆເນາະ ຈົນຈົບເນາະ ຂໍໃຫ້ຕິດຕາມຈົນຈົບເນາະ ວ່າຕໍ່ໄປນັ້ນເນາະ ຈະແມ່ນວິທີການອັນໃດກໍຍັງບໍ່ຮູ້ເທື່ອເນາະ ເຮົາກໍມາຕິດຕາມໄປພ້ອມໆກັນ. ມື້ນີ້ກໍແມ່ນວັນທີ 21 ເນາະ 22 ແມ່ນຈະໄດ້ເຮັດກິດຈະກຳລືໄກ່ເນາະ ແຕ່ວ່າພາສາລາວເຮົາກໍຍັງບໍ່ຮູ້ເທື່ອວ່າແມ່ນຫຍັງ ລືໄກ່ແມ່ນເອີ້ນວ່າໄປອອມວົງມົນຊັ້ນນະເນາະ ເປັນຮີດຄອງຂອງເພິ່ນເນາະ. ເຖິງວ່າຢູ່ໄກຢູ່ໄກ ເພິ່ນກໍມາຫາມາສູ່ເຮືອນ ບ້ານເກີດເມືອງນອນຕົວເອງໄດ້ເນາະ ພີ່ນ້ອງເນາະ. ກະຖ້າວ່າຖືກໃຈແລ້ວ ຢ່າລືມກົດຕິດຕາມ ໃຫ້ກຳລັງໃຈກັບນ້ອງ ນ້ອງນາງສາວກາຍົວ ກາຍົວວ່ານະ ຂໍ ແລ້ວກໍຢ່າລືມເນາະ ທັກທາຍເພິ່ນເນາະ ໃຫ້ FC ທ່ານຜູ້ຊົມທັງຫຼາຍ ຈົ່ງມີສຸຂະພາບແຂງແຮງແມ່ນບໍ່? ແມ່ນ ແມ່ນ. ອ້າວ ນາງກາຍົວຢາກຝາກເຂົາ ໃຫ້ເຂົາ ທາງ FC ເຮົາ ແລະ ພີ່ນ້ອງທີ່ຕິດຕາມຊົມວ່າຈັ່ງໃດເນາະ? ຢາກທັກທາຍເພິ່ນ. ໂດຍ ກະຊິຝາກໃຫ້ທຸກຄົນໄດ້ຕິດຕາມນ້ອງເດີ ເພາະວ່າເວລານີ້ກໍເປັນເວລາໜຶ່ງທີ່ວ່າສຳຄັນຫຼາຍເນາະ ເພາະວ່າເປັນເວລາທີ່ວ່າເຮົາທຸກຄົນໄດ້ມາພົບກັນຢູ່ໃນນີ້ເນາະ. ເປັນແນວໃດກະຂໍຝາກໃຫ້ທຸກຄົນຕິດຕາມນ້ອງເດີ ແລ້ວກໍໃຫ້ກຳລັງໃຈ. ໂອ້ຍ ກະກ່ອນອື່ນເນາະ ກະຢາກໃຫ້ FC ທັງຫຼາຍຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ລ່ຳລວຍ ລ່ຳລວຍເນາະ ໄດ້ເງິນໄດ້ຄັງເນາະ ພີ່ນ້ອງເນາະ. ສຸດທ້າຍນີ້ກໍກ່າວຄຳວ່າ ສະບາຍດີ ສະຫວັດດີຄັບ ຂອບຄຸນຄັບ ຂອບຄຸນຄ່ະ. ບາຍບາຍ ເຈີກັນໃນຄລິບຕໍ່ໄປ ພີ່ນ້ອງເດີ.